250. ມື້ເຊົ້ານີ້ພາກັນລົງຕະຫຼາດນັດ ບັດທີ່ນີ້ນະ ທາງບ່າວຈິດກໍເລີຍວ່າ ເອົ້າ ລິນເນາະ ນ້ຳມັນລິນນີ້ມັນກາຍຫຼາຍແລ້ວພີ່ນ້ອງເອີຍເນາະ ຈົນຊິເຂົ້າສອງທົບແລ້ວ. ແຕ່ວ່າເຮັດຈັ່ງໃດຊັ້ນເນາະ ເຮົາຫາເງິນຫາຄຳເນາະ ຫາມັນບໍ່ທ່ວງບໍ່ທັນພີ່ນ້ອງເອີຍເນາະ. ຕັ້ງແຕ່ໃຊ້ງານມານີ້ ທາງເຮົາເອງກໍຖືວ່າເຕີບໜຶ່ງນະ ລົດລາເຮົາກໍໄດ້. ຈຸ ຢູ່ນີ້ເລີຍເນາະ. ເທົ່າໃດ ເທົ່າໃດທ່ານ? ວ້າຍ ລະບາດນີ້ຊິໄດ້ຕິດໜີ້ເພິ່ນແລ້ວພີ່ນ້ອງເອີຍ. ບໍ່ ແຕ່ງລາຄາຜິດຫັ້ນນະ ນ້ອຍກວ່າເກົ່າໄຄຢູ່ໄດ໋ເຮີ້ຍ. ມັນມີຫຼາຍຢ່າງນີ້ນີ້. ຕະກີ້ວ່າຊິມີແຕ່ ຮະ? ບໍ່ຊົງຊິໃຫ້ຕິດນະ ເບິ່ງຄັກແລ້ວເນາະ ບໍ່ຊົງຊິໃຫ້ຕິດດອກ. ເຮັດຈັ່ງໃດເຮົາ? ໂດຍ ພໍ່ແມ່ພີ່ນ້ອງ FC ທຸກໆທ່ານ ພົບພໍ້ກັບບ່າວຈິດຄືເກົ່າເຊັ່ນເດີມເດີພີ່ນ້ອງເດີ. ເອົາ ທັກທາຍສະບາຍດີ ຢູ່ໃນຊ່ວງຕອນ 11 ໂມງ 11 ໂມງປາຍ ຫຼືວ່າຊິເຂົ້າ 12 ໂມງແລ້ວລະພີ່ນ້ອງເນາະ. ທາງບ່າວຈິດກໍຖືວ່າໄດ້ເອົາລົດເນາະ ເຂົ້າມາສູນພີ່ນ້ອງເອີຍ ເຂົ້າມາສູນ. ມື້ເຊົ້ານີ້ພາກັນລົງຕະຫຼາດນັດ ບັດທີ່ນີ້ນະ ທາງບ່າວຈິດກໍເລີຍວ່າ ເອົ້າ ລິນເນາະ ນ້ຳມັນລິນນີ້ມັນກາຍຫຼາຍແລ້ວພີ່ນ້ອງເອີຍເນາະ ຈົນຊິເຂົ້າສອງທົບແລ້ວ. ແຕ່ວ່າເຮັດຈັ່ງໃດຊັ້ນເນາະ ເຮົາຫາເງິນຫາຄຳເນາະ ຫາມັນບໍ່ທ່ວງບໍ່ທັນພີ່ນ້ອງເອີຍເນາະ. ບັດທີ່ນີ້ກໍເລີຍວ່າ ເອົ້າ ພໍເງິນເດືອນອອກກໍເລີຍວ່າ ພໍມີແບ່ງມາໃຊ້ແດ່ວ່າຊັ້ນນະພີ່ນ້ອງເອີຍ. ພໍດີມື້ນີ້ກໍເປັນມື້ອັນນ່າ ໄປຖອກງວດລົດ ໄປຖອກງວດລົດພີ່ນ້ອງເອີຍເນາະ. ແຕ່ວ່າກໍມີອັນນ່າເລື່ອງເຈີມເຂົ້າອີກເນາະພີ່ນ້ອງເນາະ ກໍຄືໃນເລື່ອງໝໍ້ໄຟເນາະ ໝໍ້ໄຟມັນເບິດ. ຊາເຫັນຂອງທາງບ່າວແສນເພິ່ນ ຕອນເຂົາເຈົ້າທ້ວງຕອນນັ້ນນະ ແບັດຂອງເຈົ້ານະຍັງຢູ່ເດີ ແລະ ບ່າວແສນເພິ່ນຕອນນັ້ນເພິ່ນບໍ່ປ່ຽນເນາະ. ສຸດທ້າຍແລ້ວຍູ້ດີພີ່ນ້ອງເອີຍເນາະ. ສຸດທ້າຍແລ້ວອັນນ່າ ເກີດບັນຫາອີ່ຫຼີ. ເພາະສະນັ້ນທາງບ່າວຈິດກໍເລີຍວ່າຊິປ່ຽນແບັດນຳແດ່. ໂອ້ຍເນາະ ພີ່ນ້ອງເນາະ ຄິດວ່າຊິເອົາເງິນໂຕນີ້ແຫຼະໄປຖອກອັນນ່າງວດລົດມື້ນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕາມແຕ່ ດຽວຊິອັນນ່າເບິ່ງກັນ ເຮັດຈັ່ງໃດຊະພີ່ນ້ອງເນາະ. ບໍ່ຕິບໍ່ວ່າເດີພີ່ນ້ອງເດີ ເລື່ອງລົດເລື່ອງລາ ຕັ້ງແຕ່ໃຊ້ງານມານີ້ ທາງເຮົາເອງກໍຖືວ່າເຕີບໜຶ່ງນະ ລົດລາເຮົາກໍໄດ້. ຈຸ ຢູ່ນີ້ເລີຍເນາະ. ເປະ ເປະ ເປະ. ແຕ່ວ່າໂຕນີ້ນະຍັງພໍໃຊ້ໄດ້ຢູ່ວ່າຊ່າງ ແບບວ່າເຮົາໄຕ້ເລັກໆນ້ອຍໆຫັ້ນນະ ສົມມຸດວ່າເຮົາຊິໄປຕໍ່ໃສ່ຫັ້ນໃສ່ນີ້ ໄດ້ເນາະ. ອໍ ນີ້ເດ້ພີ່ນ້ອງເອີຍເນາະ. ໂຕນີ້ແມ່ນ ອັນນີ້ມັນເປັນນ້ຳກົດບໍ່ນີ້ຊະ? ແມ່ນ. ອໍ ຕັ້ງແຕ່ມາກັບມັນພຸ້ນແຫຼະພີ່ນ້ອງເອີຍ. ສະເພາະອັນນ່າ ສະເພາະໝໍ້ແບັດນີ້ຄື 2,050,000 ພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ 2,050,000 ໄຄກວ່າຍູ້ແດ່ເນາະ. ພໍແຮງເດ້ເນາະ. ແຕ່ວ່ານ້ຳມັນພາວເວີເປັນຈັ່ງໃດ ທາງຄິດວ່ານີ້ມັນດຳຢູ່ບໍ່? ດຳເຕີບເນາະ. ດຳບໍ່ປານໃດ ບໍ່ປານໃດເນາະ. ມັນແຂງ. ປຸງໄດ້ຢາກນັ້ນບໍ່? ແຕ່ວ່າມັນເກີດຈາກຫຍັງຊັ້ນ? ກະສາເຫດປັບ ແຕ່ວ່າມັນກໍບໍ່ແມ່ນແຂງແທ້ນະ. ແຕ່ວ່າຍັງພໍໄດ້ຢູ່ເນາະ. ມັນມີຫຼາຍສາເຫດ. ເທົ່າໃດ ເທົ່າໃດທ່ານ? ວ້າຍ ລະບາດນີ້ຊິໄດ້ຕິດໜີ້ເພິ່ນແລ້ວພີ່ນ້ອງເອີຍ. ບໍ່ ແຈ້ງລາຄາຜິດຫັ້ນນະ ນ້ອຍກວ່າເກົ່າໄຄຢູ່ໄດ໋ເຮີ້ຍ. 2 ລ້ານ 2 ລ້ານ 2 ລ້ານ 6 ແສນ 2 ລ້ານ 7 2 ລ້ານ 7 ພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ແສນ 90 ກວ່າພັນ. ໂອເຄ ໂອເຄ ຈະໄດ້ການໄດ້ໃຊ້ໄດ້ເດ້. ແຕ່ກີ້ວ່າ 2 ລ້ານ 50 ພັນກີບ. ເອົາ ຈັ່ງໃດກໍຕາມແຕ່ ແນວໃດກໍຢ່າພີ່ນ້ອງເອີຍເນາະ ຖືວ່າມື້ນີ້ບໍ່ເຂົ້າ ອອກງວດລົດເດີພີ່ນ້ອງເດີ ມື້ນີ້ເດີເນາະ. ເອົາຄ່ອຍໆກ່ອນພີ່ນ້ອງເອີຍເນາະ ບໍ່ຮອດຖອກ ບໍ່ຮອດຖອກດອກມື້ນີ້ ມັນ ດຽວວ່າກັນອີກເທື່ອ ເພາະວ່າລົດເຮົາມັນໃຊ້ງານເນາະພີ່ນ້ອງເນາະ. ລົດເຮົາມັນໃຊ້ງານແຫຼະ ຄືຕັ້ງແຕ່ໄດ້ມາກັບມັນພຸ້ນເດ້ ໃນເລື່ອງແບັດນະພີ່ນ້ອງເອີຍເນາະ ມັນກໍເລີຍ ອັນນ່າ ຕ້ອງໄດ້ປ່ຽນເນາະ. ຈັ່ງໃດກໍຕາມ ມີແຕ່ວ່າແນວໃດກໍຊິຄ່ອຍຫາເອົາພີ່ນ້ອງເນາະ. ມື້ນີ້ເປັນມື້ວັນທີ 25 ເນາະ ເພາະວ່າຖອກງວດລົດວັນທີ 25 ເພິ່ນໃຫ້ໂອກາດຢູ່ໃນປະມານ 7 ມື້ເນາະ ປະມານ 7 ມື້. ແປງ ແປງ ແປງເລີຍ. ໃຜຖອຍກັບແປງ ມັນບໍ່ໄດ້ມີແຕ່ຢ່າງດຽວເດ້ ສາວມີນາເອີຍເນາະ ມັນບໍ່ໄດ້ມີແຕ່ຢ່າງດຽວເດ້. ເອົາ ສະບາຍດີ. ມັນມີຫຼາຍຢ່າງນີ້ນີ້ ຕະກີ້ວ່າຊິມີແຕ່ ຮະ ບໍ່ຊົງຊິໃຫ້ຕິດນະ ເບິ່ງຄັກແລ້ວເນາະ ບໍ່ຊົງຊິໃຫ້ຕິດດອກ. ເຮັດຈັ່ງໃດເຮົາ? ຄືເອົາອອກເລີຍພີ່ນ້ອງເອີຍເນາະ ຄືເອົາອອກເລີຍ. ບໍ່ ແຕ່ກີ້ວ່າຊິໃສ່ສະເພາະອັນນ່າດິນແດ່ພີ່ນ້ອງເອີຍເນາະ ແຕ່ວ່າມັນບັດເປັນໂຕມັນສຳຄັນຄືວ່ານີ້ແຫຼະ ເຮົາບໍ່ປ່ຽນບັດບໍ່ໄດ້ບັດນີ້ນະພີ່ນ້ອງເອີຍເນາະ ກໍຕ້ອງໄດ້ໃສ່ອັນນີ້ເນາະພີ່ນ້ອງເນາະ. ເອົາ 2 ລ້ານ 7 ປາດໂທ້ ແຕ່ວ່າລວມປ່ຽນດຸງປ່ຽນດິນຈັກຊິຕົກເທົ່າໃດເດີພີ່ນ້ອງເດີເນາະ. ເອົາ ຈັ່ງວ່າກັນອີກເທື່ອ. ພວງມາໄລມັນຢາກໜັກແດ່ວ່າຊັ້ນນະ ແຕ່ວ່າທາງຊ່າງເພິ່ນກໍວ່າ ບາງເທື່ອບາງທີມັນກໍບໍ່ກ່ຽວກັບນ້ຳມັນບໍ ມັນກໍຊິເປັນໃນປະເພດພວກນຸ່ງພວກເຫຼັກນຳແດ່ຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍພາວະນາແລ້ວບາດນີ້ເນາະ ຢ່າເປັນຫຍັງອີກເດີ ຢ່າມີລາຍການຕໍ່ໄປອີກເດີເຮີ້ຍເນາະ. ມັນບໍ່ໄດ້ແລ້ວເດ້ມານີ້ເນາະ. ກໍບໍ່ຈິດກໍຊິປ່ຽນນີ້ ເພາະວ່າຄືບໍ່ຈິດນະໄປຂາຍຂອງເນາະພີ່ນ້ອງເນາະ ຂາຍຂອງຕອນເຊົ້ານະພີ່ນ້ອງເນາະ ຕອນເຊົ້າຢ້ານເຄື່ອງຂອງເຮົາເອົາມາແລ້ວແຫຼະ ເຕັມລົດແລ້ວແຫຼະ ຄັນເຮົາຕິດບໍ່ໄດ້ນະ ຄືຂອງເຮົາມັນຊິບູດຊິເນົ່າພີ່ນ້ອງເອີຍເນາະ. ກໍເລີຍວ່າ ເອົາ ແກ້ບັນຫາ ແກ້ໄຂໂຕທີ່ວ່າມັນສຳຄັນກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ໄຄກວ່າ ອັນນ່າ ຂອງເຕັມລົດຕິດບໍ່ໄດ້ແຫຼະ ອຸກອັ່ງເຂົ້າໄປອີກ ມີແຕ່ວ່າປ່ຽນໂຕນີ້ແຫຼະ ຊິຄ່ອຍອັນນັ້ນແຫຼະພີ່ນ້ອງເນາະ ຊິຄ່ອຍຫາເງິນຫາຄຳ ຄ່ອຍເກັບຄ່ອຍອອມ ເອົາໂຕນີ້ແຫຼະ ດຶງຈາກໂຕນີ້ໄປໃສ່ໂຕນັ້ນ ບາດນີ້ພີ່ນ້ອງເອີຍເນາະ. ໂຕໃນເລື່ອງທີ່ບໍ່ຈິດຍັງກັງວົນຢູ່ໃນນີ້ ຄືໃນລູກໝາກເດີ ລູກໝາກນີ້ກໍມີພີ່ນ້ອງເນາະ ລູກໝາກນີ້ມັນຢາກ ເຮົາດ່ຽວແລ້ວມັນຢາກດັງແອດ ແອດ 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 ແຕ່ວ່າໂຕນີ້ບໍ່ເຂົ້າເວົ້າ ດຽວມັນຊິເບິດຫຼາຍ ມີແຫຼະ ຂ້າງລະພັນເນາະ. ເອົາ ພີ່ນ້ອງເອີຍເນາະ ຍິ້ມເຂົ້າໄວ້ເນາະ ພີ່ນ້ອງເນາະ ສູ້ໆ ສູ້ໆ ເຮົາຢາກໄດ້ມັນເດ້ຊະ ມີແຕ່ວ່າຄ່ອຍອົດອອມເອົາເນາະ ພີ່ນ້ອງເນາະ ຄ່ອຍເກັບຄ່ອຍອອມເອົາ. ມີແຕ່ວ່າຊິເອົາໄປນາ ເອົາໄປນາແລ້ວຊິອັນນ່າ ເອົາອັນນ່າແຜ່ນໂຊລາເຊວ ແຜ່ນຫຍັງກໍ ທີ່ໂຕເກົ່ານະ ເຄີຍມີຢູ່ ແລ້ວຊິເອົາໄປຕັ້ງໄວ້ຢູ່ເທິງຖຽງ ແລ້ວຊິຕໍ່ໃສ່ກັບອັນນ່າ ໄຟແສງອາທິດ ພີ່ນ້ອງເນາະ. ຄັນວ່າມັນຊິໄດ້ ກະຟັງເບິ່ງໄປເນາະ. ເອົາ ພີ່ນ້ອງ ເບິ່ງໄປ ເພິ່ນຊິເຮັດຫຍັງເນາະ. ປ່ຽນກະບະໃໝ່ບໍ່? ມີແຕ່ວ່າເບິ່ງໄປນຳກັນເດີພີ່ນ້ອງເດີ. ໄປ ບັດນີ້ນີ້ ຖ້າເຮົາໄດ້ປ່ຽນຕົວນີ້ແຫຼະ ມັນຊິໃຊ້ຢູ່ໃນປະມານຈັກດົນສ່ຳໃດກໍຕົວໃໝ່? ຂຶ້ນກັບເຮົາໃຊ້ງານ ບໍ່? ອໍ ຂຶ້ນກັບການໃຊ້ງານເນາະ. 5 ປີ ປະມານນັ້ນແມ່ນບໍ່? ອໍ ຄຳຈອດໄວ້ລ້າໆນີ້ບໍ່ຮອດແລ້ວຕິ? ເອົາໄວ້ລ້າໆນີ້ບໍ່ຮອດ 2 ປີ. ໂອ້ຍ ວ່າແລ້ວກໍແພງລົດຫຼາຍກໍບໍ່ດີເດ້ເນາະ. ແມ່ນ ຂີ່ຫຼາຍກໍເພຄືກັນ ບໍ່ຂີ່ຫຼາຍກໍເພຄືກັນ. ບໍ່ ກໍບໍ່ຕິດອກພີ່ນ້ອງ ໂຕໃນເລື່ອງອັນນີ້ມັນນະ ເພາະວ່າຕັ້ງແຕ່ມາກັບມັນພຸ້ນເດ້ ຕັ້ງແຕ່ມາກັບມັນພຸ້ນພີ່ນ້ອງເນາະ. ປ່ຽນ ຂອງບໍ່ແຊນນີ້ກໍປ່ຽນໄປແລ້ວ ຂອງບໍ່ຕ້າກໍປ່ຽນໄປແລ້ວພີ່ນ້ອງເອີຍເນາະ. ຂອງບໍ່ແຊນນີ້ດັບກາງທາງເລີຍ ຂອງບໍ່ແຊນນີ້ ຍ້ອນວ່າທາງຊ່າງເພິ່ນເຕືອນແລ້ວ ແຕ່ບໍ່ຟັງຫັ້ນນະ. ເຕືອນ ເຕືອນເຕີບໄດ້ ແມ່ນບໍ່? ແຕ່ວ່າກໍບໍ່ໄດ້ ເລີຍວ່າ ເອົ້າ ນີ້ດອກ ໄຄກວ່າເຄື່ອງຂອງເຮົາເຕັມລົດແລ້ວ ພໍຊິຕິດລົດມາແລ້ວ ບໍ່ໄດ້ແລ້ວ ພໍແຮງເນາະ. ກັບອີກຢ່າງເຮົາບັດໄປແຖວຊົນນະບົດເລື້ອຍເນາະ ເຈີຢູ່ໃນອັນນ່າ ເປັນຢູ່ໃນແຖວຊົນນະບົດນີ້ພໍແຮງອີກພີ່ນ້ອງເນາະ. ສຳຫຼາຍຄົນໄຄຢູ່ເດ້ເນາະ. ກະມີທໍ່ແຕ່ມັນຢາກໜັກໆຫັ້ນແຫຼະພີ່ນ້ອງເນາະ. FC ຄິດວ່າຈັ່ງໃດ ໃນເລື່ອງອັນນັ້ນເດີພີ່ນ້ອງ ໃນເລື່ອງພວງມາໄລ ໃນເລື່ອງພວງມາໄລພີ່ນ້ອງເນາະ. ວ່າກະພຸ້ນແຫຼະ ດຽວລູກໝາກ ດຽວຊິເກັບເງິນເກັບຄຳໄດ້ອີກຈັກໜ້ອຍກ່ອນ. ໂອ້ ອັນນ່າ ອອກນອກປະເດັນແດ່ເດ້ພີ່ນ້ອງເອີຍເນາະ. ຕະກີ້ນີ້ຄິດວ່າຊິມີແຕ່ລິນເນາະ ລິນກັບນ້ຳມັນພາວເວີນະ ວ່າຈະປ່ຽນນະພີ່ນ້ອງ ແຕ່ວ່ານ້ຳມັນພາວເວີເພິ່ນບໍ່ທັນໄດ້ປ່ຽນໃຫ້ ເພິ່ນວ່າມັນບໍ່ທັນ ມັນຈັກໂມງແລ້ວລະພີ່ນ້ອງເອີຍ. ໃກ້ແລ້ວເນາະ ໃກ້ຊິຮອດ 12 ໂມງແລ້ວ ເພິ່ນກໍພັກຜ່ອນ ກິນເຂົ້າກິນນ້ຳ ນັ້ນແຫຼະພີ່ນ້ອງເອີຍ ນະ ພີ່ນ້ອງເອີຍເນາະ. ເອົາ ເບິ່ງໄປ ຊິເປັນຈັ່ງໃດ ລອງດູ ນ້ຳມັນເຄື່ອງເຮົາໃສ່ຮຽບຮ້ອຍແລ້ວເນາະ. ໂອ້ ໄວຢູ່ເດ້ລະພີ່ນ້ອງເອີຍ ໄວແລ້ວ. ເບິດເທົ່ານີ້ພີ່ນ້ອງເອີຍ ບາດນີ້ເນາະ ກະໃສ່ນ້ຳມັນ ໃສ່ນ້ຳມັນເຄື່ອງ ນີ້ນ້ຳມັນພາວເວີນີ້ ບໍ່ຈິດວ່າຈະ ຊິວ່າຈັ່ງໃດແຫຼະ ຕິດຕາມເນາະ. ເອົາ ເບິ່ງໄປ ສຽງກະຊິປະມານນີ້ພີ່ນ້ອງເນາະ ເພິ່ນເຊັກໃຫ້ ທາງລົດເພິ່ນ ທາງຮ້ານເພິ່ນເຊັກໃຫ້ເບິດລະ ໄດ້ບໍ່? ຮຽບຮ້ອຍບາດນີ້ເນາະ. ແຕ່ວ່າຕາອັນນັ້ນແຫຼະ ຍັງຕາຫຼັງເນາະ. ເອົາ ເບິ່ງໄປພີ່ນ້ອງເອີຍເນາະ. ເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍໄດ້ ສູ້ໄປນຳກັນ ຄືວ່າແນ່ແຫຼະ. ເອົາ ຂາດຫອຍບໍ່? ເອົາ ເບິ່ງໄປເບິ່ງເນາະ. ເອົາ ເອົາ ເບິ່ງໄປນຳກັນ. ເພິ່ນກຳລັງເຊັກເນາະ ກຳລັງເຊັກລົດຢູ່ພີ່ນ້ອງເນາະ ໃຫ້ເພິ່ນຂັບເບິ່ງ. ແຕ່ກະມີດອກພີ່ນ້ອງເນາະ ກະຊິມີຢູ່ ເພາະວ່າເຮົາຂັບລົດ ເຮົາສັງເກດເບິ່ງຢູ່ຫັ້ນນະ ແຕ່ວ່າເຮົາຊິບໍ່ປ່ຽນພ້ອມໆກັນ ເພາະວ່າມັນປ່ຽນພ້ອມໆກັນ ດຽວມັນຊິເບິດຫຼາຍ. ຢູ່ທີ່ວ່າລູກໝາກ ລູກໝາກເນາະ. ເອົາ ເບິ່ງໄປພີ່ນ້ອງເອີຍເນາະ. ຕາຖອຍບໍ່ທັນບໍ່? ບໍ່ທັນເນາະ ບໍ່ທັນ ຕາຖອຍບໍ່ທັນ ເພາະສະນັ້ນກະພຸ້ນແຫຼະ ແລ້ວຈັ່ງວ່າກັນເນາະ. ໄຟຖອຍໄຟທ້າຍ ເນາະ ບໍ່ວ່າກັນ ແບບຈຸກໆ ແບບຈຸກໆເລີຍ. ໝໍໄຟຫັ້ນແຫຼະ ຈຸກນຳໝໍໄຟແຫຼະຕິ. ຈຳເປັນເດ້ລະ ຈຳເປັນເນາະ ໄປຮອດຢູ່ກາງດົງກາງປ່າ ແຕ່ຈັງຫວະຈອດປະໄວ້ວ່າຕິດຈັກບໍ່ໄດ້ ໃດ ຕົວນີ້ແຫຼະສຳຄັນ. ເປີດແອໃຕ້ຕາ ແບບມັນດັບ ບໍ່ແຮງເນາະ. ເຮີ້ຍ ເອົານະ ຂຶ້ນໄປລົດເລີຍກໍໄດ້. ບໍ່ ດຽວ ບໍ່ຂຶ້ນກໍໄດ້ ບໍ່ຂຶ້ນກໍໄດ້. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ປິດກ່ອນພີ່ນ້ອງ. ໂອ້ ເອົາ ດຽວມາເບິ່ງພີ່ນ້ອງເນາະ ວ່າມັນຊິຖືກເລກຫຍັງ ມື້ນີ້ກໍໄດ້. ພີ່ນ້ອງເອີຍເນາະ ດຽວເຂົ້າໄປທາງໃນກ່ອນເນາະ. ເອົາ ໃນນີ້ແຫຼະ ຖືວ່າບຳລຸງຮັກສາ ກໍຖືວ່າປ່ຽນໄປເທື່ອລະຢ່າງ. ບໍ່ຈິດກໍຖາມວ່າມັນຫຼາຍຢ່າງບໍ່ພີ່ນ້ອງເນາະ ກໍຊິມີຫຼາຍຢ່າງ ມີອັນນ່າ ຫຍັງເກາະ ນ້ຳມັນຟັນເຟືອງມັນນະພີ່ນ້ອງເອີຍເນາະ. ແຕ່ວ່າບໍ່ຈິດກໍຕັ້ງເປົ້າໄວ້ຢູ່ແລ້ວວ່າ ບໍ່ໄດ້ປ່ຽນບາດດຽວຫັ້ນນະ ທີ່ປ່ຽນເທື່ອເລັກເທື່ອນ້ອຍເອົາ ມັນຈັ່ງບໍ່ໜັກ. ຂອງແທ້ບໍ່? ຂອງແທ້ໂລດແລ້ວເນາະ. ໄປ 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 ເຂົ້າໄປທາງໃນ ດຶງ ດຶງ ດຶງມາຫາເຮົາພີ້ ພີ້ ດຶງມາ ເຢັນຈ້ອຍໆ ເຂົ້າມານີ້. ເດີ ມາ ໂດຍ ສະບາຍດີ. ອອກເລກຫຍັງເດ້ເນາະມື້ນີ້? 4569. ໂອ້ ຂະໜົມອ່ອນ ອໍ 4 ລ້ານ 5 ແສນ 69. 4 ລ້ານ 5 ແສນ 69 ພີ່ນ້ອງເອີຍເນາະ. ຕີດີດິງດິງ. ໜຶ່ງ ສອງ ສາມ ສີ່ ຄືງ່າຍແທ້ວ່າຈ່າຍເງິນນີ້ ຫາຄືຍາກແທ້ວ່າ. ນັ້ນ ໜຶ່ງ ສອງ ສາມ ສີ່ ຫ້າ ເກົ້າເນາະ. ນັບເບິ່ງເດີ ຢ່າມາລົງຖອດ ເສັ້ນ ຢູ່ໃສກໍ ອໍ ຢາເກັບໄວ້ ຕົວນີ້ເກັບໄວ້ເນາະນີ້ ຖ້າມັນທັນ ອໍ ບຸນທົ່ວມີນີ້ຄ້ຳໄວ້ພີ່ນ້ອງເອີຍເນາະ. ຍາກຄືກັນບໍ່ພີ່ນ້ອງ ຫາເງິນນີ້ເນາະ? ຈິດໃຈ ຍາກແທ້ຫາເງິນນີ້. ບໍ່ໄດ້ຄິດໄດ້ວ່າຊິຮອດປີມື້ນີ້ ແຕ່ວ່າເຄີຍເຫັນຂອງທາງບໍ່ແສນເດ້ນະພີ່ນ້ອງ ເພິ່ນວ່າມື້ໜ້າ ມື້ໜ້າ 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 ບໍ່ໄດ້. ບຸນເດ້ຍັງຫຼັບຢູ່ກາງເມືອງ. ຢູ່ຕອນໃດນະ? ຫຼັບຢູ່ຕະຫຼາດຂອງບໍ່ແສນ ແມ່ນ. ຕອນໃດນະ? ຫຼັບກໍຫຼັບຕໍ່ໜ້າຮ້ານອັນນ່າ ໝໍ້ໄຟລົດຈັບເຈືອເດ້. ເອີ ຕອນໃດນະ? ຊ່ວງປີກາຍ. ເອີ ໂອເຄນະ ຂອບໃຈເດີ. ໃຊ່ ໂດຍ. ບາດນີ້ກໍໄດ້ ຢ່າລືມໂທລະສັບ. ຄືຊິຈັ່ງໃດກໍຈັ່ງວ່າກັນອີກເທື່ອ. ໄປ ດຽວອອກກ່ອນ. ເບິ່ງໄປ ເບິ່ງໄປ. ອອກມາແລ້ວຮ້ອນໂລດ. ຄົນລະແບບເລີຍ. ຄົນລະໂລກເລີຍບໍ່? ເອົາ ພີ່ນ້ອງເອີຍ. ຜູ້ຈະໄປຢູ່ທາງ ໄປເດີ ໄປເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາແລ້ວພີ່ນ້ອງເອີຍ ບາດນີ້ເດີ ວ່າຊິໄປຈ່າຍຄ່າງວດລົດແຫຼະ ເງິນພວກນີ້ເງິນເດືອນບໍ່ຈິດລ້ວນໆເດີພີ່ນ້ອງເດີເນາະ. ແລ້ວວ່າຊິໄປແຕ່ງເອົາເງິນບາດ ວ່າຊິແຕ່ງເປັນເງິນບາດ. ຫາຍໄປຕັ້ງ 4 ລ້ານປາຍພຸ້ນ ເຮັດເຈົ້າ. ວ່າຊິແຕ່ງເປັນເງິນບາດແລ້ວຊິ ອັນນ່າ ໄປຜ່ອນຄ່າລົດ. ເປັນໄດບາດນີ້? ເບິ່ງກ່ອນ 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 ຈົ່ງໄປຫາຍໃຈກ່ອນຈັກມື້. ມີແຕ່ ຈັ່ງຢູ່ຫົວ ຈັກຊິວ່າແນວໃດ ບັດມັນເປັນເຈັບອີ່ຫຼີເດ້ ມັນໜັກແຮງ. ໂອ້ ຜູ້ເພິ່ນມີເງິນກໍ ໂອ້ຍ ສ່ຳ 3-4 ລ້ານບໍ່ຈິດເອີຍ ປົກກະຕິເດີ ວ່າໄດ້ນີ້. ຄືເຮົາບັດວ່າເງິນອອກສອງທາງ ແຕ່ເອົາເງິນອອກຫຼາຍທາງເນາະ ຫຼາຍທາງ ກໍຄືວ່າແຫຼະພີ່ນ້ອງ ອັນນີ້ຄືເຮົາກໍສົມກັບເນາະ ສົມກັບເຮົາໃຊ້ງານມັນເດີພີ່ນ້ອງເດີ. ລົດລາຍານພາຫະນະນີ້ ມັນກໍເປັນແນວນັ້ນແຫຼະ ກໍຍັງດີແຫຼະທີ່ວ່າມັນບໍ່ລັບຢູ່ໃນ ອັນນ່າ ກາງດົງກາງປ່າ ຄືເພິ່ນວ່າຫັ້ນແຫຼະພີ່ນ້ອງເອີຍເນາະ. ທາງຮ້ານເພິ່ນຂຽນ ໄອ້ເນຍ ໄປເລີຍ ບໍ່ລັບກາງດົງກາງປ່າກໍດີແຫຼະພີ່ນ້ອງເອີຍ. ມີແຕ່ຊິໄປລ້າງແລ້ວກໍໄປຍິງໄດ້ບັດ ເປັນແນວໃດດຽວນີ້ຊິວ່ານີ້. ດຽວກໍຊິໄປທົບທວນເບິ່ງເງິນກ່ອນ ຄັນວ່າຊັ້ນກໍຊິບໍ່ໄດ້ ບໍ່ຟ້າວຜ່ອນ ບໍ່ວ່າເພິ່ນໃຫ້ໂອກາດອີກ 7 ມື້ໄດ້ຊັ້ນນະ. ເຮັດໄດ້ 7 ມື້ ດຽວຫາຍໃຈກ່ອນຈັກໜ້ອຍ. ຫາເງິນຫາຄຳ. ທັງອັນນ່າ ທັງອັນນ່າຫຍັງເກາະ ໄຟແນນເນາະ ໄຟແນນ ທັງໄຟແນນເພິ່ນນະ ໃຫ້ ໃຫ້ໂອກາດ ໃຫ້ເວລາ 7 ມື້ ກໍພໍດີມື້ນີ້ນະເດີ ຕອນເຊົ້າມາບໍ່ຈິດຂາຍເຄື່ອງ ຕື່ນຕັ້ງແຕ່ ບໍ່ຈິດ ມື້ຄືນນີ້ນອນ 3 ຊົ່ວໂມງໜຶ່ງໄດ໋ພີ່ນ້ອງເອີຍເນາະ. ມື້ຄືນນີ້ມີວຽກ ໂອ້ ດ່ວນຫຼາຍ ແລ້ວກະນອນ 3 ຊົ່ວໂມງ ຕື່ນຂຶ້ນມາ ຕື່ນຂຶ້ນມາແລ້ວກະໄປສົ່ງເຂົາເຈົ້າ ເພາະວ່ານ້ອງໆໃນບ້ານນີ້ແຫຼະ ເຂົາເຈົ້າເກີດອຸບັດຕິເຫດມື້ວານນີ້ ກໍທີ່ບໍ່ຈິດບໍ່ໄດ້ຖ່າຍຄລິບນະ ເພາະວ່າມັນຄລຸກຄະລົນພີ່ນ້ອງເອີຍເນາະ. ແລະໄປສົ່ງເພິ່ນຕອນເຊົ້າ ລົດຈາກຕະຫຼາດມາສົ່ງຢູ່ໂຮງໝໍແຂວງ ເຂົ້າມານີ້ມື້ນີ້ພີ່ນ້ອງເນາະ ແລ້ວກະຊິໄປລ້າງລົດ ແລ້ວກະຊິໄປຊື້ເຄື່ອງເຂົ້າຮ້ານ ເຄື່ອງຂາຍຂອງຢູ່ນາຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າງົບທຶນກໍຈັກກໍຫຍັງອີ່ຫຍັງ ເພິ່ນກິນໃຫ້ຮຸບໆໃສ່ກັນ ພໍພຽງມັນພໍ ແຕ່ຊິອັນນ່າ ໄປຜ່ອນຄ່າລົດ ມັນຊິຢູ່ໃນປະມານ 8-9 ລ້ານພຸ້ນແຫຼະພີ່ນ້ອງເອີຍເນາະ. ຜ່ອນຄ່າລົດແຕ່ລະເດືອນຫັ້ນນະ ກໍຈັ່ງວ່າ ໂອ້ ເມຍຊອບບໍ່ໄດ້ໃຊ້ແລ້ວພີ່ນ້ອງເອີຍເນາະ. ແຕ່ ອ້າວ ອະໄລເນຍ ສີນ້ຳໃສ່ ແຕ່ລະເດືອນ ໃສ່ຫຍັງຂະໜາດບາຍນີ້ກໍ ຈັກແນວໃດເນາະ ມັນຄືແບບວ່າ ຄຶດຫຼາຍຊ່ວງນີ້ພີ່ນ້ອງເອີຍ. ອັນນີ້ເຮົາວ່າທຸລະກິດເຮົາມັນຍັງບໍ່ແຂງພີ່ນ້ອງເອີຍເນາະ ທຸລະກິດຍັງບໍ່ແຂງ ກໍຊິປະມານນີ້ແຫຼະ ຍັງບໍ່ໄດ້ຢູ່ກັບທີ່ນະ. ແມ່ນໆໆ ຄັບ ມັນຖືກຊ່ວງຍາມນານະພີ່ນ້ອງເອີຍ ມັນຖືກຊ່ວງຍາມນາແຫຼະ ເຮົາຈັກອັນໃດຊິເອົາຝຸ່ນເອົາປຸຍໄປໄຮ່ໄປນາ ນ້ຳເມືອກນ້ຳມັນ ໂຕທີ່ວ່າເຮົາມາ ຄ່າໃຊ້ຈ່າຍມັນຢາກຫຼາຍຫັ້ນນະພີ່ນ້ອງເອີຍເນາະ. ແຕ່ບໍ່ຕິມັນດອກວ່າ ລົດລາມັນເປັນແນວນັ້ນແນວນີ້ ກໍເພາະວ່າທີ່ຜ່ານມາເຫັນຢູ່ຫັ້ນນະພີ່ນ້ອງເນາະ. ອັນນີ້ກໍບໍ່ໄດ້ຈົ່ມເດ້ ແຕ່ວ່າກໍເຄີຍໄດ້ຖ່າຍຄລິບ ແລ້ວກໍ ເອົ້າ ວ່າຈະຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ເຫັນຕອນນີ້ເລີຍ. ແຕ່ກໍທາງບ່າວຈິດກໍບໍ່ຂໍຫຍັງຫຼາຍເດີພີ່ນ້ອງເດີເນາະ ມີແຕ່ວ່າຝາກ FC ນັ້ນແຫຼະ. ບ່າວຈິດເຊື່ອວ່າຄັນວ່າ FC ເພິ່ນເຂົ້າມາເບິ່ງຫຼາຍໆນີ້ ບ່າວຈິດກໍບໍ່ຫວັ່ນດອກພີ່ນ້ອງເອີຍເນາະ ໃນເລື່ອງເງິນ 3-4 ລ້ານເນາະ ປະເພດພວກຄ່າໝໍ້ໄຟຫັ້ນນະ ຄັນວ່າ FC ໃດ ຄັນວ່າ FC ເພິ່ນໄດ້ເບິ່ງໂຄສະນາໃຫ້ເຂົ້າມາເບິ່ງຫຼາຍໆ ກໍບໍ່ຄຶດໜັກ ແຕ່ວ່າບັດນີ້ນະ ກໍຄຶດໜັກຢູ່ ເພາະວ່າຊ່ວງນີ້ກໍວິວບໍ່ໄດ້ຂຶ້ນຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າບອກໃຈຕົວເອງໃຫ້ວ່າ ເອົ້າ ແນວໃດກໍຕາມແຕ່ເນາະ ເຮົາຢາກໄດ້ມັນພີ່ນ້ອງເນາະ ກໍສູ້ຈົນສຸດຄວາມສາມາດພຸ້ນແຫຼະ ສຳລັບທາງບ່າວຈິດກໍໄດ້ ມີແຕ່ຝາກ FC ນັ້ນແຫຼະເນາະ ຝາກແດ່ເດີພີ່ນ້ອງເດີເນາະ ຄອຍໃຫ້ກຳລັງຈິດກຳລັງໃຈ ແລ້ວກະ ອັນນ່າ ບໍ່ຟ້າວກົດຂ້າມໂຄສະນາເດ້ພີ່ນ້ອງເອີຍເນາະ. ອັນນີ້ກໍຄືສິ່ງທີ່ສຳຄັນ. ກັບມາແຕ່ສະຫວັນແລ້ວຊິໄປລ້າງລົດ ແລ້ວບັດນີ້ລ້າງລົດຮຽບຮ້ອຍແລ້ວກໍຟັງເບິ່ງວ່າເຮົາຊິ ຜ່ອນລົດບໍ່ໄດ້ດອກເນາະ ຜ່ອນລົດເນາະ ໃຊ້ມານຳ ຫັກໄປເຄິ່ງໜຶ່ງເດ້ເນາະ. ມັນຫັກໄປເຄິ່ງໜຶ່ງເດ້ພີ່ນ້ອງ ໂດຍເລື່ອງຜ່ອນລົດນີ້ຍັງຄຶດໜັກຢູ່ເດີພີ່ນ້ອງເດີເນາະ. ແຕ່ວ່າໃນເລື່ອງຊື້ເຄື່ອງຊື້ຂອງນີ້ຄືຊິຊື້ຢູ່. ໄປຊະພີ່ນ້ອງເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງ ຂອບຄຸນຂອບຄຸນ FC ນັ້ນແຫຼະ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ກໍຊິສູ້ໆຕໍ່ໆໄປເນາະພີ່ນ້ອງເນາະ. ກໍອົດກໍເຍືອນ ອາດຊິໄດ້ທ່ອນຄຳເດີພີ່ນ້ອງເດີເນາະ. ບອກຈິດໃຈຕົວເອງໄວ້ ສູ້ໆ ສາມີນາ. ສູ້ໆ ຫັ້ນແຫຼະເຮີ້ຍ. ໃຫ້ນະ ເຫັນນຳກັນດີກວ່າເນາະ ເຫັນນຳກັນແດ່. ສູ້ໆ ສູ້ໆ ເນາະ ເຫັນບໍ່? ໂອເຄ ບາຍບາຍ ສູ້ໆ ບາຍບາຍ ພີ່ນ້ອງເດີ.